ວ່າ ຄົນຖ່າຍ ຄືບໍ່ອອກເດ້ ບໍ່ຈັກຜິດຫຼືບໍ່ຜິດນະ ຄືຜົວນຳເຮົາ ເຮົາເປັນຜົວ ຜົວເຂົາ ຄືນ້ອງໃໝ່ກໍເປັນລູກ ບໍ່ບອກເຮົາ ຄືບໍ່ຖາມເຮົາເດ້ ຖາມ ຕົວນີ້ໄດ້ ຕົວນັ້ນຕົວນີ້ ຄືບໍ່ເວົ້ານຳເຮົາ ກີບໜຶ່ງເຮົາກໍ ຄັນເວົ້ານຳເຮົາກໍ ເຮົາຈົກເງິນນຳຖົງເຮົາກໍ ເຮົາດີໃຈນະ ຄັນມັນບໍ່ພໍ ເຮົາຄື ຄືນ້ອຍໃຈ ນ້ອຍ ເຮົາບໍ່ເຮັດ. ເຈົ້າຢາກໄດ້ເງິນຄົນມາໝູ່ມາທານ? ເຮົາຢາກຮູ້ຈັກ ເປັນເຮົາຢາກໄດ້ ເຮົາຢາກຮູ້ຈັກ ມັນໄດ້ເທົ່າໃດເທົ່າໃດ ເຮົາຢາກຮູ້ຈັກ ເປັນເຮົາເປັນໜີ້ ເຮົາຢາກຮູ້. ແຕ່ວ່າເງິນຢູ່ໃສຊິໄດ້ນີ້? ຈັກ ເຮົາ ຫຼັງຈາກແລ້ວບຸນແລ້ວສິນເລີຍກໍບໍ່ຮູ້ເລີຍ. ເຮົາບໍ່ຮູ້ຈັກ ຢາກຖາມເຮົາແດ່ ເຮົາຍັງຊິເຮັດອີກໄດ໋ ເຮົາຍັງບໍ່ຢາກໄດ້ບຸນນີ້. ກໍສ່ວນຂອງເຈົ້າເນາະ ມັນບໍ່ຍາກດອກ ອັນເລື່ອງເຮັດບຸນນີ້ ມັນເຮັດບໍ່ໄດ້ຈັກເທື່ອ ເພາະວ່າ ນ້ອງໝາຍຢາກເອົາ ຄັນເອົາລູກເອົາຜົວກໍຢາກໃຫ້ເອົາຄົນຈົບຄົນດີແດ່ ບ່າວວຽງກໍຫາໃຫ້ມັນແດ່. ຫາໃຫ້ບ່າວວຽງ ຫາບ່າວຊຽງນາຍ. ອ້າວ ບັດນີ້ແຮງໃກ້ບັດນີ້. ເຮົາ ນ້ອງໝາຍເຈົ້າຊິເອົາຢູ່ບໍ່ ບ່າວຊຽງນານະ ເຮັດຫຍັງກໍບໍ່ເປັນນີ້ນະ ຫາເງິນກໍຍັງບໍ່ລອດນີ້ນະ. ໂຢ ມັນມີແຕ່ຄົນມີເມຍບໍ່ໄດ້ທາງນີ້ເນາະ. ອັນນີ້ທັນໄດ້ມີເມຍ ຍັງເດ້ ຍັງ ເອົາຜູ້ນີ້ບໍ່? ລູກເຂີຍຂ້ອຍ. ວ້າຍ ຖາມລູກສາວເຈົ້າກ່ອນເນາະ. ຖາມລູກສາວເຈົ້າກ່ອນ. ສົມມຸດວ່າເຮົາຫາໃຫ້ໂດດຖືກວ່າມັນຖືກເປັນຄົນບໍ່ດີເດ້ ໃຜຊິຊ່ອງເຫັນໃຈຄົນເນາະ. ນີ້ ເອົາເມຍກິນແລ້ວນີ້ ຂ້ອຍມັກຄົນແບບນີ້ ທຸກກະຢ່າ ກະຢ່າ ຖ້າໄດ້ດຸ ດຸແບບໃດ? ດຸໝັ່ນຂະຫຍັນເຮັດວຽກ ເຮົາມັກຄົນແບບນີ້ໄດ໋. ຖ້າໄດ້ໜຶ່ງມານີ້ ບໍ່ໃຫ້ກິນຢາບ້າ. ມັກແບບນີ້ ບໍ່ໃຫ້ກິນເຫຼົ້າເດ້. ເລື່ອງເສບຕິດນີ້ ກິນເຫຼົ້າຕິດ ກິນເລັກນ້ອຍ ເລື່ອງເສບຕິດເຮົາບໍ່ໃຫ້ໃກ້ ຢາບ້າເຮົາບໍ່ເດັດຂາດ ເຮົາບໍ່ເຄີຍ ແຕ່ສາທຸເລີຍ ເຮົາແຕ່ຜ່ານມາເຮົາຈົນເຖົ້າສ່ຳນີ້ແຫຼະ ເຮົາບໍ່ເຄີຍກິນຈັກເທື່ອ. ບໍ່ໄດ້ເຄີຍບໍ່? ບໍ່ໄດ້ເຄີຍ ບໍ່ໄດ້ເຄີຍລອງຈັກເທື່ອເລີຍ. ກິນເຫຼົ້າ ເຫຼົ້ານີ້ກິນຕິ. ກິນ ຍອມຮັບ. ບໍ່ຕົວະເນາະ ບໍ່ຕົວະບໍ່? ບໍ່ຕົວະ ເຮົາກິນເຫຼົ້າ ເມົາລະເມົາໃຫ້ໝູ່ເຫັນ ເມົາລະເມົາເນາະ ເສຍອາການເຫັ ຊ່ວງໃດ? ບໍ່ໄດ້ເມົາດອກ ບໍ່ໄດ້ເມົາ. ໃຫ້ຢູ່ ເບິ່ງ ອັນ ຂອບບຸນຂອບຄຸນຜູ້ໃຫຍ່ກ່ອນຈັກ ເອົາ ນັ່ງລົງ ນັ່ງລົງ. ນັ່ງລົງຈະດີ ນັ່ງລົງ ເປັນແບບນີ້ ແລ້ວວຽກແລ້ວງານນະ. ຈັບ ຈັບ. ທັກທາຍສະບາຍດີເດີພີ່ນ້ອງເດີ. ເປີດຄລິບເລີຍ. ເທີ ຫາກະລຸກບໍ່? ນອນມາເບິ່ງລູກ ເຊົ້ານີ້ເຂົ້າບ້ານໃຫຍ່. ໂອ້ ມື້ເຊົ້ານີ້ເຂົ້າບ້ານໃຫຍ່ພຸ້ນ. ໄດ້ນອນຢູ່ເຮືອນສ່ຽວ. ໂອ້ ນອນຢູ່ພຸ້ນ. ນອນຢູ່ເອື້ອຍມັນ. ຜູ້ນ້ອຍມານອນຢູ່ນຳ ຢູ່ນຳເອື້ອຍມັນ ຜູ້ເປັນເອື້ອຍນີ້ເນາະ. ຖືວ່າວິດວ່າງປານໃດເດ້ເນາະ. ໄຄແດ່ແລ້ວບັດເນາະ ມັນວິດວ່າງແລ້ວ ນີ້ວ່າຄາຄໍແລ້ວເນາະ. ຄາຢູ່ ແຕ່ວ່າຍັງບໍ່ຄັກ. ເປັນຈັ່ງໃດຄືວ່າຍັງບໍ່ຄັກ? ເຮົາຍັງ ຮະ? ເປັນຈັ່ງໃດກໍ ເປັນຈັ່ງໃດຄືວ່າຍັງບໍ່ຄັກປານໃດ? ຍັງ. ສະບາຍດີພໍ່ນ້ອງໄມ້. ສະບາຍດີ. ໂດຍ ອ້າວ ສະບາຍດີ ສະບາຍດີກັນເບິດທຸກຄົນ. ເພາະວ່າຊິເຂົ້າໄປຫາເຈົ້າຢູ່ ເຈົ້ານອນ ຂ້ອຍຢາກໃຫ້ເຈົ້າພັກຜ່ອນ. ເຮົາບໍ່ໄດ້ນອນ ຄືນນີ້ ມື້ຄືນນີ້ບໍ່ໄດ້ນອນ. ໄປໃສຈັ່ງບໍ່ໄດ້ນອນ? ກໍຢູ່ນີ້ແຫຼະ ຢູ່ນີ້ກໍແຄກ ກໍແຄກໃນເຮືອນນີ້ເດ້ຕິ. ເຂົາເຈົ້ານອນເບິດແລ້ວມື້ຄືນນີ້. ມື້ຄືນນີ້ມັນວິດແລ້ວລະຫວາ? ວິດແລ້ວກໍເຂົ້າບ້ານໃຫຍ່ພຸ້ນ. ເຂົ້າບ້ານໃຫຍ່ ມີບຸນບໍ່? ບໍ່ໄດ້ບຸນແລ້ວ ໄປຫາສ່ຽວ. ອໍ ສ່ຽວ ສ່ຽວບ່ອນມາສົ່ງເຈົ້າພຸ້ນ. ບໍ່. ໃຜຊະ? ພວກນັ້ນ. ຄົນບ້ານໃຫຍ່ອັນນັ້ນກະ ຄົນບ້ານໃຫຍ່. ຕອນນີ້ຊິໄປໃສ? ຊິເມືອເຮືອນ ໄປຊິເມືອເຮືອນພຸ້ນ. ໝໍນັ້ນບໍ່ໄດ້ເມືອນຳບໍ່? ໝໍຫີນເມືອບໍ່? ເມືອແລ້ວກໍມັນເຫັນພໍ່ ນີ້ກໍນ້ອງເຂົາມານອນຢູ່ນີ້ ຄືນີ້ກໍໄດ້ໄປ. ກໍຕ້ອງຄ່ຳຕ້ອງຄືນ ບໍ່ຕ້ອງເອົາມັນໄປນຳ. ມັນນ້ອຍໆ ເຈົ້າພາມັນຍ່າງໄປຫັ້ນໄປນີ້ ມັນຫິວຢູ່ຫິວນອນເດ້ເດັກນ້ອຍ. ໃຫ້ມັນນັ້ນມາຢູ່ນຳເອື້ອຍພີ້ກາງຄືນເນາະ. ເພິ່ນນັ້ນມັນຍັງນ້ອຍຢູ່ ຍ່າງໄປຫັ້ນໄປ ນອນເດ້ ພາມັນໂລດ. ເພາະວັນໃຫຍ່ກໍຍ່າງເຂົ້າຄືນນີ້ກະ ຄືວ່າມີຄົນມາຮັບບໍ່? ມີຄົນມາຮັບບໍ່? ບໍ່. ເຖົ້າອັນມາ ເຖົ້າມາສົ່ງເຈົ້ານີ້ບໍ່ໄດ້ໄປນຳກັນບໍ່? ຊິໄດ້ອຸກໃຈບໍ່ນີ້ ເບິ່ງຊິໄດ້ ລາວວ່າແລ້ວ ແຕ່ວ່າຍັງບໍ່ຄັກປານໃດລາວ. ບໍ່ຄັກແນວໃດ? ໃນສ່ວນໃດ? ຍັງບໍ່ຄັກນຳໃຈເຮົາຢູ່. ບໍ່ຄັກແນວໃດ? ເປັນແນວໃດ? ບໍ່ມ່ວນ. ບໍ່ມ່ວນ ບໍ່ມ່ວນໃນຈິດໃນໃຈ. ມັນຍັງບໍ່ມ່ວນຢູ່. ເອົ້າ ມັນແລ້ວແຕ່ຍັງຊິວ່າບໍ່ມ່ວນຢູ່ເນາະ. ຊົງສີສະຫວ່າງໃນໃຈແທ້ເນາະ. ຊົງສີແບບໂລ່ງ. ຊົງສີໂລ່ງແທ້ ແທ້ ໂລ່ງໃຈແທ້ເນາະ. ຫຼືວ່າເປັນອັນນີ້ຍ້ອນເຫດຜົນບໍ່ ຈຶ່ງເວົ້າ ຂໍອະນຸຍາດນຳ ຈຶ່ງກິນເຫຼົ້າກິນເບຍ ຍ້ອນອຸກໃຈເລື່ອງນີ້ບໍ່? ເຮົາຄິດຫຼາຍເລີຍ. ເປັນແນວໃດ ເປັນແນວໃດ? ຂັ້ນຕອນຫຼັກໆເລີຍຄືຄິດຫຍັງແດ່ຫຼັກໆເລີຍ? ຈັກຄືຊ່າງ ຄືຊ່າງບໍ່ໄດ້ບອກເຮົາ ເຮົາບໍ່ຮູ້. ເຮົາບໍ່ຮູ້ຈັກເລື່ອງເຮັດບຸນເຮັດທານນີ້ກະ ເລື່ອງຜູ້ໃຫຍ່ເພິ່ນກໍເຮົາ ເລື່ອງຄົນອື່ນເຮັດ ເຮົາເປັນຜູ້ອອກ ແຕ່ວ່າໝູ່ຄົນທານຄືບໍ່ອອກເຮົາເດ້ ບໍ່ໄດ້ ບໍ່ຈັກເຮັດເຮົາເຮັດນະ ຄືຜົວນຳເຮົາ ເຮົາເປັນຜົວ ຜົວເຂົາ ແລ້ວກໍຄືນ້ອງໝາຍກໍເປັນລູກ ບໍ່ບອກເຮົາຄືບໍ່ຖາມເຮົາເດ້ ເລື່ອງເງິນຄຳ ຕອນນີ້ໄດ້ຂະໜາດນີ້ ຄືບໍ່ເວົ້ານຳເຮົາ ກີບໜຶ່ງເຮົາກໍ ຄັນເວົ້ານຳເຮົາກໍ ເຮົາຈົກເງິນນຳຖົງເຮົາກໍ ເຮົາດີໃຈນະ ຄັນມັນບໍ່ພໍ ເຮົາຄື ຄືນ້ອຍໃຈ ນ້ອຍ ເຮົາບໍ່ເຮັດ. ເຈົ້າຢາກໄດ້ເງິນຄົນມາໝູ່ມາທານ? ເຮົາຢາກຮູ້ຈັກ ເປັນເຮົາຢາກໄດ້ ເຮົາຢາກຮູ້ຈັກ ມັນໄດ້ເທົ່າໃດ ເທົ່າໃດ ເຮົາຢາກຮູ້ຈັກ ເປັນເຮົາເປັນໜີ້ ເຮົາຢາກຮູ້. ແຕ່ວ່າເງິນຢູ່ໃສຊິໄດ້ນີ້? ຈັກ ເຮົາ ຫຼັງຈາກແລ້ວບຸນແລ້ວສິນເລີຍກໍບໍ່ຮູ້ເລີຍ. ເຮົາບໍ່ຮູ້ຈັກ ຢາກຖາມເຮົາແດ່ ເຮົາຍັງຊິເຮັດອີກໄດ໋ ເຮົາຍັງບໍ່ຢາກໄດ້ບຸນນີ້. ກໍສ່ວນຂອງເຈົ້າເນາະ ມັນບໍ່ຍາກດອກ ອັນເລື່ອງເຮັດບຸນນີ້ ມັນເຮັດບໍ່ໄດ້ຈັກເທື່ອ ເພາະວ່າການທຳບຸນເດ້ ແບບຄືບ້ານເຮົາແນ່ເນາະ. ແມ່ນ ມັນບໍ່ມີແບບວ່າພໍດອກເນາະ ເຮັດບຸນເຮັດສິນ ເຮັດຍາມໃດກໍໄດ້ອີກ. ແມ່ນຢູ່ ຍາມໃດກໍໄດ້ດອກນະ. ເຮັດຍາມໃດກໍໄດ້. ຂໍໂທດຂໍອະໄພນຳ FC ເຈົ້າ ແລ້ວກໍທຸກຄົນ. ແມ່ນ ອັນນີ້ກໍຄືພໍ້ອອກມາກໍແບບນີ້ແຫຼະ ໃນຄວາມຄິດເນາະ. ຄວາມຄິດຂອງເຮົາ ເຮົາຢາກຮູ້ຈັກເລື່ອງເງິນເລື່ອງຄຳ ກີບໜຶ່ງເຮົາກໍຢາກຮູ້ຈັກນະ ຮູ້ຈັກຢູ່ ມີແຕ່ວ່າໜີ້ຫຍັງ ມັນເປັນໜີ້ຫຍັງ ໜີ້ຫຍັງ. ແຕ່ວ່າຕອນຄົນມາມຸງມາທານ ພໍ່ໄປຢູ່ໃສຫັ້ນ ຢາກຈັກ? ເຮົາກໍໄປຫັ້ນໄປນີ້ ເຮັດນັ້ນເຮັດນີ້ ຄົບໆແຖວໆນີ້ແຫຼະ. ໂອ້ ໜຶ່ງມາບັດຕົວບໍ່ຈັກລູກນ້ອຍ ເພາະນັ້ນໄປໃສໄປນັ້ນ. ຢ້ານວ່າຊິເນາະ ຢ້ານວ່າບໍ່ໄດ້ຢູ່ແບບ ໄປໃສ ໄປຢູ່ນີ້ແຫຼະ ຢູ່ເຮືອນນີ້ແຫຼະ. ຊິວ່າຈັ່ງໃດພີ່ນ້ອງ FC ເນາະ ນີ້ຄື ເລື່ອງເງິນບຸນທານນີ້ກໍເຮົາຢາກຮູ້ ແຕ່ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍໆນີ້ ນົບມືສາທຸເອົາ. ເຮົາສາທຸ ນີ້ເພິ່ນເປັນຜູ້ເຮັດ ເປັນຜູ້ຫຍັງ ເປັນໜຶ່ງມາເພິ່ນເປັນຜູ້ສ້າງຂອງບຸນ ຊື້ຂອງບຸນມາ ນີ້ເລີຍກໍເວົ້າວຽງ ແລ້ວກໍທານ ແລ້ວກໍຂຽນໂຕນຂຽນຫຍັງ. ມີແຕ່ນົບມືເອົາແດ່ ບໍ່ໃຫ້ເສຍມຸກເສຍໃຈແດ່ ເພິ່ນພາເຮັດພາສ້າງຊ່ຳນີ້ແລ້ວກັນເນາະ. ເລື່ອງໂຕນີ້ຕ່າງຫາກ ບໍ່ກ່ຽວກັນກັບເພິ່ນເລີຍເນາະ ບໍ່ກ່ຽວເນາະ. ກ່ຽວກັນກັບເພິ່ນ ເພິ່ນເຮັດຂອງບຸນອັນຕ່າງຫາກ. ບັດນີ້ມານ້ອຍຂ້ອຍໃຈນຳລູກນຳເຕົ້າ ນຳລູກນຳເຕົ້າ ເລື່ອງໜຶ່ງວ່າເລື່ອງເຂົາ ອັນນີ້ນະ ເຂົາຜູ້ເຂົາທານແຖວຜູ້ຈັກນຳ ຊາວບ້ານ ມີຊາວບ້ານ. ເຈົ້າບໍ່ຕ້ອງຟັງຄຳມັນຊາວບ້ານທາງໄກເວົ້າ ຄວາມໝາຍອັນນີ້ຂ້ອຍຊິຂໍບອກ ເພາະວ່າເຂົາບໍ່ໄດ້ແລ່ນເຕັ້ນແລ່ນມາຫຍັງນຳເຮົາຫັ້ນນະ. ໜຶ່ງມາບັດຍາມໄລ້ ຈັ່ງເອີ້ນວ່າເຮົາເປັນພີ່ເປັນນ້ອງນີ້ ມັນກໍບໍ່ດີຄືກັນເດ້ ໃນສ່ວນນີ້ນະ ຍາມບັດເຮົາແລ່ນຫັ້ນແລ່ນນີ້ ເອົາໄປເອົາຫັ້ນເອົານີ້ແດ່ ເຮົາຊິໃຊ້ເພິ່ນນີ້ບໍ່ໄດ້ອີກ. ເພິ່ງພາອາໄສບໍ່ໄດ້ ນັບຕັ້ງແຕ່ເຈັບເປັນອຸ່ນໆ ຢາກຢືມລົດຢືມລາງນີ້ກະ ບໍ່ໄດ້ ຍາກອີກຫັ້ນນະ. ມັນຄືອັນແບບດຽວກັບເຮົາແບບນີ້ແຫຼະນີ້ ຄຳບໍ່ໄດ້ບໍ່ຈິດນີ້ກະຊິຍາກອີກ ແລ່ນຫັ້ນແລ່ນນີ້ ຊື້ເຄື່ອງຊື້ຂອງ ຊື້ເອົາລົດເອົາລາງລາວແກ່ ຊິຟັງທາງອື່ນກໍບໍ່ໄດ້ເນາະ. ແມ່ນໆ ອັນນີ້ກະເຮົາກໍໄດ້ຍິນຊາວບ້ານເວົ້າວ່າ ໄດ້ຍິນມາວ່າ ອັນເງິນຄຳນີ້ກະບໍ່ຖືກວ່າໃຫ້ທາງອັນເຂົາ ອັນລຸງແກ້ວເຂົາປະພອນ ມັນບໍ່ແມ່ນເອື້ອຍແມ່ນນ້ອງວ່າ ເຮົາກໍໄດ້ຍິນຄືກັນ ບໍ່ແມ່ນແຕ່ເຈົ້າ ເຂົາກໍໄດ້ຍິນມາຄືກັນ. ອັນນີ້ນັ້ນ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ລາວນີ້ເປັນຄົນຈັດການໃນເລື່ອງນີ້. ຜູ້ໃຫຍ່ຜູ້ເພິ່ນເຮັດນຳກອງບຸນນີ້ ບໍ່ໄດ້ແມ່ນວ່າເຮົາສັ່ງອີກ ຜູ້ໃຫຍ່ເພິ່ນເປັນຄົນບອກ ແຕ່ເພິ່ນພາເຮັດພາສ້າງນີ້ ກະນົບມືເອົານຳເພິ່ນນະ. ບັດນີ້ຊາວບ້ານຜູ້ຢູ່ບໍ່ໄດ້ເຫັນໜ້າ ເຂົ້າຕົ້ມກີບໜຶ່ງກໍບໍ່ໄດ້ມາຫໍ່ ບາງຄົນນະ. ແມ່ນ ເວົ້າ ເວົ້າໃສ່ ເວົ້າແບບວ່າ ສຽດສີໃສ່ນະ ແບບວ່າເຂົາບໍ່ແມ່ນເອື້ອຍແມ່ນນ້ອງ ສູຄືໃຫ້ເຂົາຮັບເງິນຮັບຫຍັງຫັ້ນນະ. ມັນບໍ່ຖືກຫັ້ນນະ ແບບນັ້ນ ເພາະວ່າ ບໍ່ໂອເຄປານໃດ. ບາງທີນີ້ເຮົາກໍເບິ່ງຢູ່ ຜູ້ເຮົາເຮັດນີ້ ຄືຜູ້ວຽງນີ້ເຕັ້ນແລ່ນແນວນັ້ນແນວນີ້ ເຮົາກໍເບິ່ງຢູ່. ຜູ້ໃຫຍ່ເພິ່ນກໍ ຄຳວ່າຊິເອົາເງິນມາໂປະໃຫ້ນ້ອງໝາຍໂລດ ໃຫ້ເຮັດນີ້ ເພິ່ນກໍບໍ່ເຮັດອີກ. ຈາກທີ່ເບິ່ງນ້ອງເພິ່ນກໍຍັງເຮັດບໍ່ເປັນເດ້ນີ້ ເຮັດຫັ້ນເຮັດນີ້. ແມ່ນ ຍັງເຮັດບໍ່ເປັນ. ຄືວ່າກໍ ຕອນເພິ່ນມອບໝາຍໃຫ້ເຮົາເຮັດນີ້ ກໍເພິ່ນກໍຖາມອີກ ຄຳວ່າຊິເອົາເງິນມາໃຫ້ນ້ອງໝາຍເດີ ໄປເຮັດໂລດນີ້ ເພິ່ນຢ້ານມັນບໍ່ແລ້ວບໍ່ຫຍັງແດ່ ເພິ່ນຢ້ານບໍ່ໄປບໍ່ມາແດ່ ເພິ່ນບໍ່ໃຫ້ເຮັດ. ຄຳບໍ່ວຽງຮັບເຮັດ ຫຼືວ່າຮັບເຮັດຄືຂໍ້ສະເໜີຂອງເພິ່ນມານີ້ ເພິ່ນຈັ່ງໃຫ້ເຮັດເດ້ ງານບຸນຈັ່ງເກີດຂຶ້ນນະ. ບໍ່ຕ້ອງຄິດ ນີ້ເນາະ. ແຕ່ວ່າໃນຄວາມຄິດນີ້ ບໍ່ໄດ້ມີຜູ້ໃດມາເວົ້າໃສ່ພໍ່ ຫຼືວ່າພໍ່ຄິດເອງ? ຄິດເອງ. ໂອ້ຍ ໄປເວົ້າໃສ່ ໂອ້ ຄິດເອງ. ຄືແບບວ່າໝູ່ບໍ່ຖາມເຮົານະ. ຢ້ານວ່າເຈົ້າເມົາ. ຄືວ່າເຫັນຢູ່ໃນຊ່ອງຂອງທີມງານ ຄືວ່າເມົາ ບໍ່ໄດ້ເມົາບໍ່? ຊ່ອງໃສ? ເຫັນເຂົາເວົ້າໂອດົງໂອດີເນາະ. ຕອນໃດ? ຊັ້ນແລ້ວ ຕອນເພິ່ນຖ່າຍບໍ່ຈັກ. ເມົາແລ້ວຫັ້ນ. ເມົາໃສ? ເຮົາບໍ່ໄດ້ເມົາ. ບໍ່ໄດ້ເມົາບໍ່? ຈື່ຢູ່ບໍ່ວ່າໂອດີມາຖ່າຍນະ? ວ່າໂອດີມາມື້ນັ້ນຈື່ຢູ່ບໍ່? ຊັ້ນແລ້ວ ບໍ່ຢູ່ ກໍ FC ກໍເຫັນຢູ່ໃນຄລິບຢູ່ ກໍຊິວ່ານີ້ ຈັກຊິວ່າຈັ່ງໃດ. ເຮົາກໍຢາກອອກຢູ່ ເຮົາຢາກອອກ ບ່າວບອດ ເຮົາຈະຖາມຫາບ່າວບອດຢູ່. ຖາມຫາບ່າວບອດເລື່ອງໃດ? ນີ້ເຮົາຢາກເວົ້ານຳບ່າວບອດ. ຢ່າໄປຮ້າຍລາວເດ້ເນາະ. ຮ້າຍຊັ້ງ ບ່າວບອດ ເຮົາບໍ່ໄດ້ຮ້າຍລາວດອກ. ຮ້າຍລາວ ແມ່ນມາເນາະ ມັນກໍຖ່າຍຕາມລາວເຫັນນັ້ນແຫຼະເນາະ ກໍຊິວ່າ ກໍມີແຕ່ວ່າບໍ່ ຊິເວົ້າຈັ່ງໃດກໍບໍ່ຈັກເນາະ ກໍເວົ້າແນວນັ້ນກໍໄດ້. ທາງທີ່ຈິງກໍມັນແລ້ວກໍແລ້ວໄປເນາະ. ເນາະ. ແລ້ວກໍແລ້ວໄປ. ມີແຕ່ຕາມ FC ເພິ່ນແນະນຳມານະ ເພິ່ນເຫັນເຈົ້າເຂົ້າມາຂໍໂທດຂໍຫຍັງ ບາງຄົນເພິ່ນກໍຍັງຍ້ອງໄດ໋ ພໍ່ນ້ອງໝາຍເອີຍ. ແຕ່ເຈົ້າບັດຊິໄປເຮັດ ບໍ່ຍ້ອງກໍຢ່າ ເພາະມັນຄົນແບບນີ້ FC ກໍ FC ເຈົ້າ ຫຼືວ່າ FC ທຸກຄົນເນາະ. ຂ້ອຍກໍຂໍໂທດຂໍອະໄພນຳຫັ້ນລະ ຍໍມືເດີ ເຮັດບຸນເຮັດທານນຳ ແລ້ວກໍທັງພໍ່ແລະແມ່ ທັງຢູ່ສະຫະລັດ ຫຼືວ່າອາເມລິກາ ຫຼືວ່າໃນປະເທດ ຫຼືຕ່າງປະເທດ ຢູ່ໄທ ຫຼືວ່າຢູ່ລາວ ຫຼືວ່າຢູ່ປະເທດນອກ ຢູ່ໃສກໍຕາມ ອັນນີ້ກໍເຮັດບຸນເຮັດທານນຳພໍ່ນ້ອງໝາຍ ແລ້ວກໍເຮັດແຈກເມຍ ອັນນີ້ກໍຜູ້ຂ້າກໍສາທຸສາທານແຫຼະ. ບໍ່ໄດ້ເກັບ ບໍ່ໄດ້ໃຫ້ ບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງເພິ່ນດອກເນາະ. ບໍ່ໄດ້ເວົ້າ ເພິ່ນເຮັດເປັນນີ້ກໍໃຫ້ເພິ່ນໄດ້ບຸນໄດ້ທານແຫຼະ. ພຽງແຕ່ວ່າເພິ່ນນ້ອຍຄ່ອຍໃຈໃນເລື່ອງ ອັນນີ້ເຮົາຄິດຜູ້ດຽວເຮົານີ້ ຄິດຜູ້ດຽວເຮົາ ຄິດຜູ້ດຽວຕ່າງຫາກ. ເຂົາຈັ່ງວ່າຄິດຫຼາຍວ່າຊັ້ນຕິ ຄິດຫຍັງເດ້ວ່າຊັ້ນ. ຄືເຮົາເວົ້າຫັ້ນແຫຼະ ເຮົາເວົ້າບໍ່ໄດ້ ເວົ້າຫຼາຍຢ້ານໝູ່ຮ້າຍ. ຊິວ່າຈັ່ງໃດເນາະ ແຕ່ບ່າວຈິດເອງກໍຄືເວົ້ານັ້ນເດີ ຊິເວົ້າຈະວ່າຈັ່ງໃດນະ ຂະໜາດມາໝູ່ມື້ນັ້ນ ບ່າວຈິດເອງກໍຍັງໃຫ້ທັງອັນນັ້ນເມຍຊ່າງແກ້ວ ຍ້ອນວ່າເພິ່ນເປັນເພິ່ນແລ່ນວ່າຊັ້ນ ກໍເລີຍຄິດໄປແບບນັ້ນ ບໍ່ໄດ້ຄິດ ບັດນີ້ລະ ວ່າເພິ່ນຊິຜິດກັນ. ວ່າເຮົາຊິແບບນີ້ເດີ ສາທຸແຫຼະ ບັດນີ້ ຕັ້ງແຕ່ນີ້ເປັນຕົ້ນໄປ ໂດຍ ນັບຕັ້ງແຕ່ມື້ນີ້ ແລ້ວກະຜູ້ຂ້າເອງກະ ແລ້ວກະພໍ່ແມ່ຊິໄປໄທໄດ້ບາດນີ້. ຮະ? ຊິໄປໄທເດີ. ອ້າວ ເຈົ້າບໍ່ ຫາເກັບໝາກໄມ້. ເຈົ້າຊິໄປກັບໃຜ? ໄປກັບລູກຫັ້ນນະ. ກັບໃຜ? ກັບລຸງ ກັບນ້ອງອີນ ເຂົາອີນພີ່ເລີຍ ໄປນຳກັນນະ. ເຂົາຊິໄປບໍ່? ເຂົາຊິໄປນຳເຈົ້າບໍ່? ໄປ. ມີແຕ່ນ້ອງໝາຍກັບລູກຢູ່ເຮືອນ. ຢູ່ເຮືອນກໍຢ່າເຂົາ ເຮືອນໄປຊິວຸ່ນວາຍເຂົ້າມາ. ເພິ່ນກໍເຮືອນເພິ່ນເນາະ. ເຮືອນຢູ່ເຮືອນເຮົາ. ວັນນີ້ພວກນັ້ນນະ ເຂົາຊິໄປນຳເຈົ້າຢູ່. ໄປ ເຮົາໄປຫາກິນ. ເຮົາໄປຫາກິນໄດ້ ແມ່ນເຮົາໄປລັກໄປ. ເຮົາໄປຫາເງິນຫາຄຳ. ໄປຫາເງິນຫາຄຳເນາະ. ມັນກໍດີເດ້ເນາະ ໄປ ໂອ້ ເຮັດວຽກເຮັດງານວ່າ ມັນນັ້ນກໍ ນັ້ນກໍ ກໍສຸດແຕ່ວ່າດີແລ້ວ. ໄປ ຕັ້ງໃຈໄດ້. ເອົາ ທີ່ນີ້ເຂົາຍັງ 2000 ບາດພຸ້ນ ເປັນ 2800 2900 ແຫຼະ ເກືອບ 3000 ແຫຼະ. ແມ່ນຫຍັງນະ? ເທໄປສຸດກ້ອຍກໍດີເດ້. ມັນຢືມເງິນເຂົາເດ້. ຢືມເງິນເຂົາ ມັນໄປເກັບໝາກຂາມກີ້ນີ້. ວັນເທົ່າໃດ ເດືອນເທົ່າໃດ? ບັດຊິໄປບັດນີ້ກໍຢືມເງິນເຂົາອີກ. ບໍ່ ເຮົາຊິ ມີແລ້ວ ເງິນເຮົາມີ. ເຮົາມີແລ້ວ ເຮົາມີແລ້ວ. ເຮົາບໍ່ຢືມອີກ. ໃຊ່ ກໍມີ ມີຢູ່ເງິນນະ. ໃຊ້ເງິນໃຫ້ນ້ອງເຕ້ນີ້ ໄປທີ່ນີ້ ໄປ ໝູ່ມາ ໝູ່ໄປເຮັດງານ ໝູ່ມາໄດ້ 7-8 ພັນ ມັນບໍ່ມີເງິນ. ມັນບໍ່ມີຜູ້ເກັບໃຫ້ເນາະ. ຄັນພໍ່ໄປນຳກໍແນ່ ເງິນອອກມາໄດ້ໃຫ້ພໍ່ຖືໂລດໄດ໋. ຊື້ນີ້ຜູ້ດຽວມັນນັ້ນແຫຼະ ຊື້ເຄື່ອງທຸ່ງເຄື່ອງຖືມັນແຫຼະ. ບັດໝູ່ມາ ໝູ່ມີເງິນ ບັດມັນບໍ່ມີເງິນ ໄດ້ອຸບນຳລູກກັບບາດນັ້ນ. ຢ່າດອກ ນ້ອງໝາຍຢ່າເອົາ ຄັນເອົາລູກເອົາຜົວກໍຢາກໃຫ້ເອົາຄົນຈົບຄົນດີແດ່ ບ່າວວຽງກໍຫາໃຫ້ມັນແດ່. ຫາແດ່ບ່າວວຽງ ຫາບ່າວຊຽງນາຍ. ອ້າວ ບັດນີ້ແຮງໃກ້ບັດນີ້. ເຮົາ ນ້ອງໝາຍເຈົ້າຊິເອົາຢູ່ບໍ່ ບ່າວຊຽງນານະ ເຮັດຫຍັງກໍບໍ່ເປັນນີ້ນະ ຫາເງິນກໍຍັງບໍ່ລອດນີ້ນະ. ໂຢ ມັນມີແຕ່ຄົນມີເມຍບໍ່ໄດ້ທາງນີ້ເນາະ. ອັນນີ້ທັນໄດ້ມີເມຍ ຍັງເດ້ ຍັງ. ເອົາຜູ້ນີ້ບໍ່? ລູກເຂີຍຂ້ອຍ. ວ້າ ຖາມລູກສາວເຈົ້າກ່ອນເນາະ. ຖາມລູກສາວເຈົ້າກ່ອນ. ເອົາ ໄຖນາເປັນຢູ່ບໍ່? ຂັບລົດ ຂັບລົດໄຖເປັນຢູ່ບໍ່? ພໍ່ເຖົ້າຖາມ. ໄຖຫັ້ນແລ້ວ. ຂັບເປັນລົດໄຖເປັນຢູ່ເນາະ. ຫາເງິນນີ້ຍັງບໍ່ໄດ້ແລ້ວ ຍັງບໍ່ໄດ້. ໂອ້ ບໍ່ໄດ້ ອັນນັ້ນນີ້ ຢາກໃຫ້ເອົາຢູ່ ເຮົາມຸ່ງມັດ ເຮົາຂີ້ຄ້ານ ຄ້ານນ້ຳລາຍນຳເລີຍ. ເອົາ ມັນເຖິງເວລາ ເວລາມັນກໍຊິ ຈັກໜ້ອຍ ສົມມຸດວ່າອັນນີ້ເນາະ ເຮົາກໍວ່າຍົກຕົວຢ່າງຂຶ້ນມາເນາະ. ສົມມຸດວ່າ ສົມມຸດວ່າເຮົາຫາໃຫ້ລົດຖືກວ່າມັນຖືກເປັນຄົນບໍ່ດີເດ້ ໃຜຊິຊ່ອງເຫັນໃຈຄົນເນາະ. ນີ້ ມີອີກແລ້ວ ວ່າຂ້ອຍມັກຄົນແບບນີ້ ທຸກຂະຫຍາ ຂະຫຍາ ຂະແດມດຸ ດຸແບບໃດ? ດຸໝັ່ນຂະຫຍັນເຮັດວຽກ. ເຮົາມັກຄົນແບບນີ້ໄດ໋. ຂະແດມໜຶ່ງມານີ້ບໍ່ໃຫ້ກິນຢາບ້າ. ມັກແບບນີ້. ບໍ່ໃຫ້ກິນເຫຼົ້າເດ້. ເລື່ອງເສບຕິດນີ້ ກິນເຫຼົ້າ ກິນຫຼິ້ນໜ້ອຍ. ເລື່ອງເສບຕິດເຮົາບໍ່ໃຫ້ໃກ້ ຢາບ້າເຮົາບໍ່ເດັດຂາດ ເຮົາບໍ່ເຄີຍ ແຕ່ສາທຸເລີຍ ເຮົາແຕ່ຜ່ານມາເຮົາຈົນເຖົ້າສ່ຳນີ້ແຫຼະ ເຮົາບໍ່ເຄີຍກິນຈັກເທື່ອ. ບໍ່ໄດ້ເຄີຍບໍ່? ບໍ່ໄດ້ເຄີຍ ບໍ່ໄດ້ເຄີຍລອງຈັກເທື່ອເລີຍ. ກິນເຫຼົ້າ ເຫຼົ້ານີ້ກິນຕິ ກິນ ຍອມຮັບ. ບໍ່ຕົວະເນາະ ບໍ່ຕົວະບໍ່? ບໍ່ຕົວະ ເຮົາກິນເຫຼົ້າ ເມົາແລ້ວເມົາໃຫ້ໝູ່ເຫັນ ເມົາແລ້ວເມົາເນາະ ເສຍອາການເລີຍ. ຄັກເນາະ ເຮົາບໍ່ມັກ. ເອົາ ໃຄແນ່ຊະ ບ່າວຊຽງນາຍັງມີຄວາມດຸໝັ່ນຢູ່ຊະ. ຄັບ ເຮົາບໍ່ມັກນະ. ເນາະ ວຽກກັບພໍ່ກໍໃຫ້ ນາພໍ່ກໍມີຢູ່ ຍັງມີຢູ່ນາຢູ່ ເຮັດຊວນກັນເຮັດກິນ. ຂໍແຄ່ວ່າລ້ຽງຄອບຄົວ ລ້ຽງລູກລ້ຽງເຕົ້າໃຫ້ມັນກຸ້ມເນາະ. ເບິ່ງກັນ ບໍ່ໃຫ້ຜິດບໍ່ໃຫ້ລຽວກັນ ບໍ່ໃຫ້ຮ້າຍບໍ່ໃຫ້ຕີກັນ ຖືກຕ້ອງປອງດອງກັນ ເຮົາມັກແບບນັ້ນ ນິໄສຂອງເຮົາ. ໂດຍ ໄປເດ້ ໃຫ້ມານີ້ເນາະ ເນາະ. ບ່າວຊຽງນາກໍຢ້ານນ້ອງໝາຍບໍ່ມັກ. ເຮົາມັກແບບນັ້ນນະ. ລາວຢູ່ນັກແລ ເຮືອນເຮົາກໍມີ ແຕ່ກໍເຮືອນບໍ່ໄດ້ໃຫຍ່ດອກ ເຮືອນຫຼັງນ້ອຍນີ້. ຢູ່ແຕ່ພຸ້ນ ແລະຊັ້ນ ແຕ່ຕັ້ງໃຈຫັ້ນແຫຼະ. ໂອ້ ຊິໄປເຮັດງານ ຂ້ອຍໄປທຳງານຢູ່ໄທ ໄປ ຕ້ອງໄປ ບໍ່ຕ້ອງໄປ ຕ້ອງບໍ່ໄດ້ເວົ້າເລີຍ. ມື້ໃດ ເດືອນໃດ? ເດືອນນີ້ແຫຼະ. ເດືອນນີ້ບໍ່? ແລ້ວເຮັດບຸນແຈກແລ້ວ ແລ້ວກໍອັນນີ້ກໍເພິ່ນກໍ ອັນນີ້ກໍສາທຸສັດທານ້ອງວຽງ ລາວເປັນຜູ້ເຮັດຫຍັງ ເປັນສະພານບຸນໃຫ້ ແລ້ວກໍກັບພໍ່ແລະແມ່ຢູ່ທາງສະຫະລັດອາເມລິກາພຸ້ນ ເພິ່ນເປັນຜູ້ໂອນເງິນໂອນຄຳມາ ແລ້ວກໍເອົາໃຫ້ເປັນຜູ້ເຮັດ ເປັນຜູ້ຕັ້ງກອງຂອງບຸນ ແລ້ວໂຕນີ້ ໂຕນີ້ມັນຈົບມັນງາມ ເຮົາເຮັດເປັນຜູ້ເຮັດ ເຮົາກໍຢາກ ເຮົາກໍເບິ່ງຢູ່ ໄດ້ ໄດ້ ຄັນບໍ່ວຽງບໍ່ພາເຕັນພາເດ ບໍ່ວຽງບໍ່ ງານບຸນບໍ່ເກີດແລ້ວເນາະ. ລົງມາກໍບໍ່ຈັກທີມກັນ ອັນນັ້ນກໍເລີຍ ບໍ່ຈັກຈັກເດ້ ບອກ ຍາກມາຍາກມາພໍ່ກໍໄດ້ ມີແຕ່ຄົນເຮັດບໍ່ບັດນີ້ ຢາກເຮັດ ຢາກຮູ້ໄປເດ້ ມີແຕ່ ບັດນີ້ແຫຼະ ເຈົ້າຊິໄປຫາເງິນບັດ ນ້ອງຫີນນີ້ກໍຈະເອົາໄປນຳ ບັດເຮັດວຽກເດ້ຊັ້ນ ເຮັດວຽກມັນກໍເຮັດເປັນ ນ້ອງຫີນນ້ອຍໆເດ້ ໂອ້ ເກັບມາປູດມັນຮູ້ຈັກໝົດ ແມ່ນ ສີດຳສີແດງຮູ້ໝົດ ເຂົາໃຫ້ເກັບບໍ່ເດັກນ້ອຍກັນ ເກັບນຳພໍ່ແລ້ວ ເກັບເປັນກິໂລ ມີແຕ່ວ່າ ເຂົາໃຫ້ເງິນເປັນກິໂລບໍ່ ເຂົາເກັບເປັນກິໂລ ເກັບເປັນ ແຕ່ວ່າໄປພຸ້ນນີ້ມັນເປັນຈັ່ງໃດ ຢ້ານບໍ່ໄດ້ກິນເຫຼົ້າກິນນັ້ນວ່າ ມີບ່ອນບໍ່ໃຫ້ກິນໄດ້ເດີ ອຶດຈັກເຫຼົ້າ ຢາກ ເປັນຫຍັງດອກ ຢ້ານເມົາເດ້ ໄປເປັນມາບັດ ລືມລູກລືມຫຍັງເດ້ເນາະ ອໍ ເອົາໝົດນີ້ ຢ້ານໄປຖິ້ມນ້ອງຫີນຫັ້ນນະ ຖິ້ມລູກເຮົາ ຄືວ່າຊ່ຳເຂົານ້ອງເທນ້ອງຫຍັງນ້ອງນ້ຳ ຍັງວ່າໃຫຍ່ແລ້ວນະ ເອົາໝົດຖິ້ມ ລູກເຮົາຊິຖິ້ມລູກ ເວົ້າບໍ່ໄດ້ເດ້ ບັດກິນເຫຼົ້າ ຢູ່ນຳນ້ອງໝາຍບໍ່ໄດ້ບໍ່ ອັນນີ້ ມັນບໍ່ຢູ່ ມັນເວົ້າວ່າ ຂະໜາດເຂົ້າຍັງບໍ່ກິນເລີຍ. ມັນເວົ້າເຂົ້າອີ່ໝາບໍ່ແຊບເນາະ. ອ້າວ ແຊບເຂົ້າເຮົາເນາະ ມັນເວົ້າກິນເຂົ້າບໍ່ໄດ້. ມັນເວົ້າເຂົ້າອີ່ໝາບໍ່ແຊບ ຕິດພໍ່ເນາະ. ຕິດພໍ່ ຕິດພໍ່ ເຂົ້າເຮົາແຊບ. ບັດນີ້ນັ້ນ ຊິໄປພາກັນໄປຫາເງິນບັດນີ້ ໄປເບິດສີ່ບັດນີ້ເນາະ ສີ່ຄົນເນາະ. ຢູ່ກັນໝົດ ອີ່ໝາກໍຢ່າມັນຢູ່ເຮືອນມັນ. ເຈົ້າຄຸຍກັບເຂົາແລ້ວບໍ່ ເຂົານ້ອງນ້ຳ ເຂົານ້ອງເທນະ? ໂອ້ຍ ຂ້ອຍເວົ້າບາດດຽວມັນກໍຮຽບຮ້ອຍເລີຍ. ລູກຂ້ອຍ ຂ້ອຍເວົ້າຄຳດຽວຂ້ອຍຮຽບຮ້ອຍເລີຍ ບັດກໍມີໝົດລະ ປີ 2028 ໝົດອາຍຸມັນ. ເຈົ້າກໍມີແລ້ວເນາະ ເຈົ້າເນາະ. ຍັງໄດ້ໄປຫຼາຍປີຢູ່ຊັ້ນ. ຊ່ວງກໍເຮັດບໍ່ໄດ້ເງິນ 3 ເດືອນ 4 ເດືອນກໍມາລະ. ໄດ້ເງິນມັນໄປ. ຢູ່ເຮັດຫຍັງ ຢູ່ເຮັດແຊະໆ ທຳຕ່າງບ້ານນະ ຢູ່ ໃຫ້ຢູ່ໄດ້ ຄຳວ່າຄິດອັນນີ້ໄດ້ເດ້ເນາະ ຕັ້ງໃຈຫັ້ນແຫຼະ ຄັນວ່າຈະເຮັດຫາເງິນກໍໄດ້. ໄດ້ ຢ່າງໜຶ່ງກໍໄດ້ລົດຖອກລົດໄຖ ພໍໄດ້ມາເຮັດໄຮ່ເຮັດນາເນາະ. ບໍ່ໃຫ້ລູກເຂີຍຂັບ ອັນ ໄຖນາບໍ່? ຄັນລູກເຂີຍກໍ ຄັນເອົາ ຄັນລູກເຂີຍ ຄັນນ້ອງໝາຍ ຄັນເອົາຜົວ ຄັນລູກເຂີຍມີລົດໄຖກໍ ລູກເຂີຍມີລົດໄຖກໍເຮັດ. ບໍ່ໄດ້ຕິ ພໍ່ເຖົ້າບໍ່ໄດ້ຕິ. ມີຢູ່ນາ ແມ່ນວ່າບໍ່ມີ ມີຢູ່ ໄປຕົວະໄປເບິ່ງກໍໄດ້. ແຕ່ນາເຈົ້າດຽວນີ້ໃຜເຮັດ ອັນໃຫ້ເຂົາເຈົ້າເຮັດບໍ່? ປະໄວ້ 2-3 ປີລະ 3 ປີນີ້ລະ 2 ປີລະ. ຊ່ວງໜຶ່ງຫັ້ນໄປ ວ່າດຽວໄປທຳງານຢູ່ໄທເພິ່ນເດ້ ກັບແມ່ເພິ່ນເດ້ ທຳງານ. ຕະກີ້ມີລົດໄຖ ຂາຍເຮັດບັດ ເຮັດບັດສະເພາະ ສີ່ຫ້າຄົນ ບັກນ້ຳ ບັກເທ ບັກຊາງ ເຮັດໝົດ ບັກນີ້ ບັກນີ້ນີ້. ໂຕນັ້ນຜູ້ນີ້ລະບໍ່ໄດ້ເຮັດ ນ້ອງໝາຍບໍ່ໄດ້ເຮັດ ເພາະວ່າມັນຢູ່ນຳຜົວມັນເດ້. ໂດຍ ໂດຍ. ມັນຢູ່ນຳຜົວ ບໍ່ໄດ້ເຮັດ ເຮັດບັດສະປອດ ບັດມີໝົດ ເດັກນ້ອຍ ມີແຕ່ນ້ອງໝາຍບໍ່ໄດ້ມີບັດ. ໄປໄທໄປບໍ່ໄດ້ ຄັນບໍ່ເຮັດບັດ. ໄປ ຊິໄປຖືກຢູ່ບໍ່? ໄປຖືກບ່ອນຢູ່ບໍ່? ຫື? ຈະໄປ ຈະຖືກບ່ອນຢູ່ບໍ່? ບໍ່ ຕົກຕາຍ. ເຄີຍໄປ. ຢ່າມາດື່ມເນາະ ບໍ່ໄດ້ໄປດົນນະ ຢ່າມາດື່ມທາງໄປ. ເອົາໄປບໍ່ຖືກນະ. ຫຼັບຕາໄປຍັງໄດ້ບໍ່? ອໍ ບໍ່ໄດ້ຢ້ານຕຳຫຼວດ ຕຳຫຼວດບໍ່ໄດ້ຢ້ານ. ເພິ່ນວ່າດື່ມເນາະ ໄປຕ້ອງມີບັດເນາະ. ບໍ່ໄດ້ກິນຄືດອກຕິ. ໄປໃຊ້ບ່ອນນັ້ນ ນ້ອງເທມາກີ້ນີ້ເຫັນບໍ່ ຫວ່າງເຈົ້າຊິໄປດຽວນີ້. ບໍ່ແລ້ວ ບັກເທໄປກໍຕ່າງຫາກ. ບໍ່? ມັນໄປພີ້ ຈັງຫວັດຕົວນີ້ພີ້ ເລື່ອງຂອງມັນ ຈັກໄປທາງໃດ ຈັກນຳມັນ. ບໍ່ໄດ້ຢູ່ນຳກັນບໍ່ຊະ? ໄປນຳ. ເອົາ ບັດຊິໄປລົງໄປ ບັດນີ້ບໍ່ໄດ້ຢູ່ນຳກັນບໍ່? ບັດເຈົ້າຊິລົງໃໝ່ນີ້. ເຮົາລົງໄປເຮົາກໍຢູ່ພີ້ແລ້ວ. ບໍ່ຢູ່ນຳກັນ. ບໍ່ຢູ່ນຳກັນບໍ່ຊະ? ນຳກັນ ແຕ່ວ່າ ຢູ່ນຳກັນ ແຕ່ວ່າບັກເທໄປກີ້ນີ້ມັນໄປເກັບບັກຂາມ. ເຈົ້າຊິໄປເຮັດຫຍັງບັດ? ຢູ່ ບໍ່ຮູ້ແນວເຮັດ. ແມ່ນຫຍັງ? ຕ້ອງຫາຢູ່ບ້ານກ່ອນໄດ໋ ຈັ່ງລົງໄປ. ແມ່ນ ຕ້ອງໄດ້ງານກ່ອນ ເນາະ ຕ້ອງໄດ້ງານກ່ອນໄດ໋ ຈັ່ງລົງໄປ. ກໍໄດ້ງານ ໃຜບໍ່ລົງກໍຜີບ້າບໍ່. ນັ້ນບໍ່ວຽງ ໂອ້ຍ ຍັງ ເອົ້າ ເຮົາເປັນຫ່ວງກັນເດ້ເນາະ. ໂອ້ ຢ້ານວ່າລົງໄປພັກນຳຜູ້ນັ້ນຜູ້ນີ້ແບບ ຫຼາຍຄົນຢູ່ໄດ໋. ລົງໄປຫາງານຢູ່ທາງໜ້ານະ ໂຍ ບໍ່ມີຮອດເງິນຊິກິນເຂົ້າ. ຈະໄດ້ຫາທາງມາຍາກໆເດ້ເນາະ. ຂ້ອຍກໍສົງໄສອັນ ເຄີຍເປັນຜີບ້າມາກ່ອນເດ້ ລາງເທື່ອຂ້ອຍໄປເຮັດງານ ລາງເທື່ອບໍ່ມີງານ ລົງໄປຫາຢູ່ຂ້າງໜ້າ. ຊິໄປ ຜີບ້າແຫຼະ ນັ່ງກິນເຂົ້ານຳເຂົາເດ້. ສັນຟ້າເຂົາໃສ່ໜ້າຜາກ. ເອົ້າ ຢ້ານວ່າເອື້ອຍນ້ອງເນາະ. ເອື້ອຍນ້ອງໃສ ເອື້ອຍນ້ອງບໍ່ມີ. ບໍ່ມີບໍ່ ເອື້ອຍນ້ອງເຮັດງານ. ມີງານວ່າຊິໄປ ມີງານຕົກລົງກັນແລ້ວກໍມາຈັກໄປ. ໄປຫາໃຫ້ງານເຈົ້າຊິໄປ. ຫາເອງຫັ້ນແຫຼະ. ຊິໄປຫາແນວໃດ ຖາມກ່ອນ. ໄປຫາຫຍັງ ໂທລະສັບເຮົານີ້ແຫຼະ. ໂທລະສັບບໍ່? ໂທຖາມນະ. ຫາແບບໃດຈຳບາດ? ກໍຖາມເຂົາເນາະ ຖາມໝູ່ເຮົານະ. ຄົນເຮົາເຄີຍໄປ. ເນາະ ເອົາ ມີແຕ່ວ່າຊີວິດຄອບຄົວ. ໄປຊະພີ່ນ້ອງເອີຍເນາະ ທາງບ່າວຄຳກໍຊິຈົບຄລິບກ່ອນເດີພີ່ນ້ອງເດີເນາະ. ໂອເຄ ພີ່ນ້ອງເອີຍ ສະບາຍດີ.